ວ້າງ ລົດລາງກໍຮູ້ທາງແລ່ນ ມັນກວ້າງ ມັນສະດວກສະບາຍຫັ້ນນະ. ເບິ່ງແລ້ວມັນສະບາຍຕາເນາະ ຮູ້ສຶກວ່າປະເທດເພິ່ນນີ້ແບບຄ້າຍໆແບບພຽງພໍແລ້ວພີ່ນ້ອງເອີຍ ແບບອີ່ມເນາະ ອີ່ມແບບພຽງພໍ ຄຳວ່າພຽງພໍກໍຄືແບບສະບາຍແລ້ວ. ສະບາຍດີ ສະບາຍດີ ສະຫວັດດີເດີ FC ໝົດທຸກໆທ່ານ ກັບສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ຢູ່ທາງຝັ່ງໄທ ລວມໄປເຖິງພໍ່ແມ່ພີ່ນ້ອງ FC ທີ່ຢູ່ທາງຕ່າງປະເທດນຳເດີພີ່ນ້ອງເອີຍ. ມື້ນີ້ເນາະ ແມ່ນ້ອງວິນຕາກໍຊິມາອັດຄລິບເລົ່າເລື່ອງລາວສູ່ພໍ່ແມ່ພີ່ນ້ອງ FC ຟັງພີ່ນ້ອງເອີຍເນາະ. ອັນດັບແລກກໍຄືຈະມາເລົ່າປະສົບການ ຫຼືວ່າຄວາມຮູ້ສຶກຂອງຕົວເອງເນາະ ທີ່ຫຼັງຈາກທີ່ກັບມາແຕ່ຝັ່ງໄທເປັນຈັ່ງໃດພີ່ນ້ອງເອີຍ. ແມ່ນ້ອງວິນຕາມີຄວາມຮູ້ສຶກປະທັບໃຈອີ່ຫຍັງແດ່ເນາະ ກໍຄືມື້ນີ້ຈະມາເລົ່າສູ່ພໍ່ແມ່ພີ່ນ້ອງ FC ຟັງພີ່ນ້ອງເອີຍ. ກ່ອນໄປຟັງເລື່ອງລາວກໍຈະມາເວົ້າສູ່ຟັງພີ່ນ້ອງເອີຍ. ສະພາບອາກາດຢູ່ທາງບ້ານຂອງແມ່ນ້ອງວິນຕາມື້ນີ້ນະ ອາກາດໜາວໆເດ້ພີ່ນ້ອງ. ອາກາດປ່ຽນແປງເນາະ ແຕ່ມື້ວານນີ້ ມື້ກ່ອນນັ້ນລົມອອກພີ່ນ້ອງເອີຍ ສອງສາມມື້ແລ້ວລະ ມື້ວານນີ້ແຮງ ແຮງສຸດເນາະ ແລ້ວກໍມີຝົນນຳ. ເຈັບຄໍແມ່ນ້ອງວິນຕາກໍໄດ້ ບໍ່ສະບາຍ ກິນຢາລົງໄປແລ້ວກໍງ່ວງນອນ ຢາກນອນພີ່ນ້ອງເອີຍ. ຈັ່ງໃດກໍຄລິບນີ້ມາທັກທາຍພໍ່ແມ່ພີ່ນ້ອງ FC ຕອນທ່ຽງໆເດີເນາະ ຝາກຄວາມຄິດຮອດຄິດເຖິງໄປເບິດສູ່ບ່ອນສູ່ທີ່ພີ່ນ້ອງເອີຍ. ຈັ່ງໃດກໍຮັກສາສຸຂະພາບນຳກັນພີ່ນ້ອງເອີຍເນາະ. ຊ່ວງນີ້ກໍອາກາດປ່ຽນແປງ ຫຼືວ່າໜາວກັນລະບໍ່ ແຕ່ລະບ່ອນຫັ້ນນະພີ່ນ້ອງ. ຄລິບນີ້ກໍຈະມາເລົ່າປະສົບການເນາະ ແມ່ນ້ອງວິນຕາຂ້າມໄປຝັ່ງໄທພີ່ນ້ອງເອີຍ. ຄັນຊິເວົ້າແລ້ວກໍເປັນຄັ້ງແລກໃນຊີວິດເນາະ ໄປໄກສຸດຢູ່ທາງຈັງຫວັດໂຄລາດ ໄປໃນອາທິດກ່ອນນະພີ່ນ້ອງເອີຍ ໄປໄກສຸດໃນຊີວິດເລີຍ. ກະບໍ່ເຄີຍໄດ້ໄປໄກປານນັ້ນຈັກເທື່ອເນາະ. ຄັ້ງທີໜຶ່ງກະໄປບ້ານອ້າຍທອງໃສແຫຼະພີ່ນ້ອງເອີຍ ຢູ່ທາງຈັງຫວັດອຸບົນ ກະຖືວ່າໄກສຸດແລ້ວເນາະ. ແຕ່ວ່າມາປີນີ້ແມ່ນ້ອງວິນຕາຮູ້ສຶກວ່າມີບຸນພີ່ນ້ອງເອີຍ ບຸນຫຼາຍເນາະ ໄດ້ໄປຮອດທາງຈັງຫວັດໂຄລາດ. ອັນດັບແລກເລີຍກໍຄືສິ່ງທີ່ແມ່ນ້ອງວິນຕາປະທັບໃຈທີ່ສຸດນະພີ່ນ້ອງເອີຍ ທີ່ແມ່ນ້ອງວິນຕາໄດ້ໄປເຫັນເນາະ ກໍຄືເລື່ອງຖະໜົນພີ່ນ້ອງເອີຍ ຖະໜົນຫົນທາງບ້ານເພິ່ນ ໂອ້ຍ ສຸດຍອດເລີຍພີ່ນ້ອງເອີຍ. ແມ່ນ້ອງວິນຕາຮູ້ສຶກວ່າມັນສະອາດຫັ້ນນະພີ່ນ້ອງເອີຍເນາະ ມັນແບບມັນກວ້າງຂວາງເນາະ ມັນຫຼາຍເສັ້ນຫຼາຍສາຍຫັ້ນນະ ມັນກວ້າງ ລົດລາງກໍຮູ້ທາງແລ່ນ ມັນກວ້າງ ມັນສະດວກສະບາຍຫັ້ນນະ. ເບິ່ງແລ້ວມັນສະບາຍຕາເນາະ ຮູ້ສຶກວ່າປະເທດເພິ່ນນີ້ແບບຄ້າຍໆແບບພຽງພໍແລ້ວພີ່ນ້ອງເອີຍ ແບບອີ່ມເນາະ ອີ່ມແບບພຽງພໍ ຄຳວ່າພຽງພໍກໍຄືແບບສະບາຍແລ້ວ ການໄປການມາສະດວກສະບາຍເນາະ. ໂອ້ ແມ່ນ້ອງວິນຕາປະທັບໃຈແຮງອີ່ຫຼີພີ່ນ້ອງເອີຍ. ຕາມຖະໜົນຫົນທາງກາງຄືນກໍມັນແບບໄຟກໍໄຕ້ຕະຫຼອດຫັ້ນນະເນາະ ແລ້ວກໍມັນກວ້າງມັນຂວາງ ພີ່ນ້ອງເອີຍ. ແມ່ນ້ອງວິນຕາກໍບໍ່ເຄີຍໄປຈັກເທື່ອ ກໍຖືວ່າເປັນຄັ້ງແລກໃນຊີວິດເລີຍເນາະ. ກໍພໍດີວ່າມີອ້າຍເນາະ ມີອ້າຍຮັກຢູ່ທາງຈັງຫວັດໂຄລາດພີ່ນ້ອງເອີຍ ກໍຖືວ່າບຸນຫຼາຍ. ຖ້າວ່າບໍ່ມີອ້າຍຢູ່ຫັ້ນ ແມ່ນ້ອງວິນຕາກໍບໍ່ໄດ້ໄປເດ້ພີ່ນ້ອງເອີຍ ເພາະວ່າຈຸດປະສົງຂອງແມ່ນ້ອງວິນຕາໄປໃນລອບນີ້ນະ ກໍຖືວ່າໄປທຳບຸນເນາະ ໄປທຳບຸນ 100 ວັນນຳແມ່ຮັກຫັ້ນລະ. ກະພໍດີທາງຫຼານສາວ ແລ້ວກະອ້າຍເພິ່ນພາຊົມພາບບັນຍາກາດຢູ່ທາງຈັງຫວັດໂຄລາດຕອນກາງຄືນນະພີ່ນ້ອງເອີຍ. ແມ່ນ້ອງວິນຕາຮູ້ສຶກປະທັບໃຈແຮງໆເນາະ ເຫັນຖະໜົນຫົນທາງ ແລ້ວກະແບບມີຄວາມສຸກຫັ້ນນະພີ່ນ້ອງເອີຍ ມີຄວາມສຸກເນາະ ເບິ່ງໄປແລ້ວກະນ້ຳຕາກໍຢາກໄຫຼເດ້ພີ່ນ້ອງ ແບບມັນອີ່ມເນາະ ມັນອີ່ມ. ຄິດຄືນຫຼັງແລ້ວກໍອີ່ມຫັ້ນນະພີ່ນ້ອງເອີຍ. ແບບຖະໜົນຫົນທາງຂອງເພິ່ນນະ ແບບມັນສະອາດ ມັນກວ້າງ ມັນຂວາງເນາະ ລະຫວ່າງລຽບລິມທາງ ຫຼືວ່າແຄມທາງນະ ພາສາລາວເດີພີ່ນ້ອງເອີຍ ບໍ່ຮູ້ວ່າພາສາໄທເພິ່ນຊິເອີ້ນຈັ່ງໃດເນາະ. ແມ່ນ້ອງວິນຕາເບິ່ງແລ້ວກໍຮູ້ສຶກປະທັບໃຈແຮງອີ່ຫຼີພີ່ນ້ອງເອີຍ. ອັນຕອນທີ່ຫຼານພາໄປເລາະຕະຫຼາດຫັ້ນນະ ເຊບວັນນະເນາະ. ຂະໜາດວ່າໄປເລາະຕະຫຼາດກໍຍັງ ຈັກຊິວ່າຈັ່ງໃດພີ່ນ້ອງເອີຍ ແມ່ນ້ອງວິນຕາເວົ້າຈົນບໍ່ອອກເນາະ. ມັນຕື້ນຕັນໃຈຫັ້ນນະພີ່ນ້ອງເອີຍ. ຂໍໂທດຂໍອະໄພເນາະ ແບບມັນຕື້ນຕັນໃຈຫັ້ນນະ ແບບຄືແມ່ນ້ອງວິນຕາຄິດໄປໃນສະພາບຕອນນີ້ກັບຕອນທີ່ແມ່ນ້ອງວິນຕາໄປຫັ້ນເນາະ ແບບມັນຢາກຄ້າຍໆ ແບບມັນຢູ່ຄົນລະໂລກກັນຫັ້ນນະພີ່ນ້ອງເອີຍ ມັນຢູ່ຄົນລະຝັ່ງກັນເນາະ ມັນຢູ່ຄົນລະຝັ່ງກັນ. ເວົ້າມາກະນ້ຳຕາຢາກໄຫຼເລີຍພີ່ນ້ອງເອີຍ ເພາະວ່າມື້ກ່ອນນະກະ ອັນທີ່ຫຼານພາໄປເລາະຕະຫຼາດເຊບວັນຫັ້ນເນາະ ນັ່ງກິນໄປນັ່ງກິນມາແລ້ວກະນ້ຳຕາໄຫຼເລີຍພີ່ນ້ອງເອີຍ ແບບມັນມີຄວາມຮູ້ສຶກແບບວ່າ ແມ່ນ້ອງວິນຕາແບບບໍ່ຄິດບໍ່ຝັນເລີຍຊິມາຮອດຈຸດນີ້ຫັ້ນນະເນາະ ບໍ່ຄິດບໍ່ຝັນເລີຍວ່າຊິໄດ້ມາເດີນ ຫຼືວ່າຍ່າງຢູ່ໃນຕະຫຼາດທີ່ແບບກວ້າງໃຫຍ່ມະຫາສານຫັ້ນນະພີ່ນ້ອງເອີຍ. ແມ່ນ້ອງວິນຕາຮູ້ສຶກວ່າ ໂອ້ຍເນາະ ໃນຊາດນີ້ກໍຖືວ່າໄດ້ມີບຸນພີ່ນ້ອງເອີຍ ໄດ້ມີບຸນເນາະ ໄດ້ມີໂອກາດໄດ້ໄປເລາະນຳເພິ່ນເນາະ ຖືວ່າແມ່ນ້ອງວິນຕາຊິບໍ່ໄດ້ມີໂອກາດໄດ້ໄປເຮັດວຽກຢູ່ທາງນັ້ນເນາະ ແຕ່ກະສາມາດໄດ້ໄປຍ່າງເລາະຊື້ເຄື່ອງຊື້ຂອງແບບນັ້ນຫັ້ນນະພີ່ນ້ອງເອີຍ ໄດ້ກິນອາຫານແປກໆເນາະ ດີໃຈພີ່ນ້ອງ ດີໃຈ ພູມໃຈເນາະ ປະທັບໃຈຫຼາຍ ແລ້ວກະທີ່ສຳຄັນກໍຄືຄົນຫຼາຍໆນະພີ່ນ້ອງເອີຍ ຄົນຫຼາຍໆນະ ແບບຢູ່ໃນຕະຫຼາດເຊບວັນຫັ້ນນະ ຮູ້ສຶກວ່າມັນກວ້າງມັນຂວາງເນາະ ແຕ່ວ່າຄົນທີ່ເຂົາເຈົ້າຍ່າງ ທີ່ເພິ່ນຍ່າງຫັ້ນນະ ມັນແບບມັນເປັນລະບຽບຫັ້ນນະເນາະ ມັນເປັນລະບຽບລະຫວ່າງຄົນຂາຍກັບຄົນຍ່າງນະ ມັນເປັນລະບຽບຫັ້ນນະ ເວລາທີ່ເຈົ້າຂອງຮ້ານເພິ່ນຂາຍຂອງແຕ່ລະຊິ້ນແຕ່ລະຢ່າງ ກໍເພິ່ນຈະມີປ້າຍຕິດໄວ້ຫັ້ນນະ ມັນເປັນລະບຽບເດ້ພີ່ນ້ອງ. ແມ່ນ້ອງວິນຕາເບິ່ງແລ້ວກໍ ໂອ້ ພີ່ນ້ອງເອີຍ ມັນສະບາຍຕາເນາະ ເຖິງວ່າຄົນຊິຫຼາຍ ມັນກໍສະບາຍຕາ ທີ່ແບບວ່າເຮົາເບິ່ງໄປແລ້ວ ມັນແບບມັນສະອາດໃນຕາຫັ້ນນະ ມັນກວ້າງມັນຂວາງເນາະ. ໂອ້ຍ ດີໃຈພີ່ນ້ອງເອີຍ ແມ່ນ້ອງວິນຕາເບິ່ງໄປແລ້ວກໍແບບອິນໄປນຳເນາະ. FC ເພິ່ນກໍຖາມວ່າແມ່ນ້ອງວິນຕາກິນອາຫານຢູ່ທາງຝັ່ງໄທເປັນຈັ່ງໃດ? ແມ່ນ້ອງວິນຕາພູມໃຈພີ່ນ້ອງເອີຍ ໄດ້ຊິມລົດຊາດອາຫານທາງຝັ່ງໄທເນາະ. ລົດຊາດອາຫານມັນກໍມີອາຫານຫຼັກໆເນາະ ກໍຄືຫຼາຍແນວຢູ່ດອກພີ່ນ້ອງເອີຍ ຈຳບໍ່ໄດ້ເນາະ ຫຼານສາວເພິ່ນຊື້ສູ່ກິນນະ ແມ່ນ້ອງວິນຕາກໍອີ່ມ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງອ້າຍເນາະ ທາງອ້າຍເກັ່ງ ແລ້ວກໍຫຼານສາວຫຼາຍໆເດີເນາະ ທີ່ນຳທ່ຽວໃນຮອບນີ້ ເຖິງວ່າເວລາຊິບໍ່ຫຼາຍ ແຕ່ວ່າແມ່ນ້ອງວິນຕາກໍຮູ້ສຶກດີໃຈພີ່ນ້ອງເອີຍ ພູມໃຈເນາະ ທີ່ພີ່ນ້ອງທາງຝັ່ງໄທ ຫຼືວ່າຢູ່ທາງຈັງຫວັດໂຄລາດເນາະ ນ້ອງມິນ ແລ້ວກໍທາງອ້າຍເກັ່ງ ລວມເຖິງຍາດຕິພີ່ນ້ອງເບິດສູ່ຜູ້ສູ່ຄົນ ເພິ່ນຕ້ອນຮັບເປັນຢ່າງດີພີ່ນ້ອງເອີຍ ເພິ່ນໃຫ້ຄວາມອົບອຸ່ນເນາະ. ແມ່ນ້ອງວິນຕາກໍຮູ້ສຶກແບບສະບາຍໃຈ ແບບຢາກຄ້າຍໆແບບຢູ່ໃນບ້ານເຈົ້າຂອງເລີຍຫັ້ນນະພີ່ນ້ອງເອີຍ ໄປຢູ່ພຸ້ນກໍໄດ້ເນາະ. ເວົ້າງ່າຍໆກໍຄືເພິ່ນໃຫ້ຄວາມສະດວກສະບາຍເບິດນະພີ່ນ້ອງເອີຍ. ແມ່ນ້ອງວິນຕາກໍໄປເປັນຄັ້ງແລກເນາະ ຄັ້ງແລກໄດ້ທີ່ໄປຢູ່ໄກສຸດເນາະ ຢູ່ໃນຈັງຫວັດໂຄລາດ ບໍ່ເຄີຍໄປຈັກເທື່ອພີ່ນ້ອງເອີຍ ໃນຊີວິດແມ່ນ້ອງວິນຕາບໍ່ເຄີຍເດີນທາງໄກ. ແຕ່ກໍບໍ່ໄດ້ວ່າເມົາລົດເມົາຫຍັງດອກເນາະ ແມ່ນ້ອງວິນຕາຮູ້ສຶກດີໃຈແບບທີ່ໄດ້ໄປຮອດໄປເຖິງພີ່ນ້ອງທາງຝັ່ງນັ້ນ ເພາະວ່າເປົ້າໝາຍແມ່ນ້ອງວິນຕານີ້ກໍເຄີຍຄິດເຄີຍຝັນໄວ້ຢູ່ແລ້ວວ່າຢາກໄປທ່ຽວເນາະໃນຊີວິດ ຢາກໄປແບບເດີນທາງໄກຫັ້ນນະ ແຕ່ກໍບໍ່ຄ່ອຍມີໂອກາດ. ພໍມາປີນີ້ເນາະ ອ້າຍເພິ່ນກະຢາກໃຫ້ໄປເຫັນແດ່ຢູ່ທາງຝັ່ງໄທ ເພາະວ່ານ້ອງບໍ່ເຄີຍໄປຈັກເທື່ອຫັ້ນນະພີ່ນ້ອງເອີຍ ກໍເລີຍເນາະ ຕັດສິນໃຈໄປຮ່ວມທຳບຸນນຳແມ່ຮັກ ຫຼືວ່າແມ່ຂອງອ້າຍເກັ່ງເພິ່ນແດ່ພີ່ນ້ອງເອີຍ. ກະຖືວ່າໄດ້ມີໂອກາດເນາະ ໄດ້ໄປເລາະໄປຊົມຫຼາຍບ່ອນຫຼາຍທີ່ຢູ່ ດີໃຈພີ່ນ້ອງເນາະ. ແລ້ວກະໄດ້ເຫັນຫຼາຍໆຢ່າງ ຄືແບບມັນຕື່ນຕາຫັ້ນນະພີ່ນ້ອງເອີຍ ບໍ່ເຄີຍເຫັນເນາະ ມັນຕື່ນໄປເບິດ ແບບຄ້າຍໆແບບຢູ່ຄົນລະບ່ອນ ແບບຄ້າຍໆແບບ ເພິ່ນພັດທະນາຕອນໃດບໍ່ຮູ້ເລີຍຫັ້ນນະ ພີ່ນ້ອງເອີຍ. ແມ່ນ້ອງມິນຕາວ່າ ເພິ່ນມາພັດທະນາຕອນໃດ ເພິ່ນຈະເລີນຕອນໃດເນາະ. ມັນແບບປະເທດເພິ່ນນະ ມັນແບບມັນອີ່ມເບິດແລ້ວຫັ້ນນະ ພີ່ນ້ອງ ມັນອີ່ມເບິດເນາະ ແບບມັນພຽງພໍ ຄັນຊິວ່າແລ້ວກໍໄດ້ ພຽງພໍກໍຄືແບບມັນສະດວກສະບາຍໄປເບິດສູ່ຢ່າງຫັ້ນນະ ພີ່ນ້ອງ ຫຼຽວໄປທາງໃດກໍໄດ້ເນາະ. ໂອ້ ພີ່ນ້ອງເອີຍ ມິນຕາຢູ່ເຮືອນກັບແມ່ ພັກທ່ຽງ ພີ່ນ້ອງເອີຍ. ສະບາຍດີປ້າລຸງກ່ອນລູກ ຫວັດດີຈ້າ ຫວັດດີຈ້າ. ຍັງບໍ່ອັນນ່າເຊົາປານໃດ ພີ່ນ້ອງເອີຍ ບໍ່ສະບາຍ ເປັນຫວັດ. ມິນຕານີ້ກໍຫຼັງຈາກທີ່ແມ່ມາແຕ່ພຸ້ນກໍບໍ່ສະບາຍເລີຍ. ຈັ່ງໃດກໍຄລິບນີ້ກໍມາທັກທາຍພໍ່ແມ່ພີ່ນ້ອງ FC ເດີ ພີ່ນ້ອງເອີຍ. ຝາກຄວາມຄິດຮອດຄິດເຖິງເບິດສູ່ບ່ອນສູ່ທີ່ ຈັກຊິເຮັດຈັ່ງໃດແຫຼະ ພີ່ນ້ອງເອີຍ ຊິໄດ້ໄປອີກບັດນີ້ນະ ຈັກດົນປານໃດເນາະ. ມັນກະ ໜຶ່ງມານີ້ກະ ການໄປມານີ້ກະໃຊ້ເງິນຫຼາຍຢູ່ເດ້ ພີ່ນ້ອງເອີຍ. ໜຶ່ງມາແມ່ນ້ອງມິນຕາໄປມື້ນັ້ນນະ ບັດຜ່ານແດນກະເປັນເປີດໃໝ່ເບິດສອງຄົນແດ່ ພີ່ນ້ອງເອີຍ. ບ່າວນະເພິ່ນກະເປີດໃໝ່ແດ່ ແມ່ນ້ອງມິນຕາກະເປີດໃໝ່ ລາຍຈ່າຍມັນກະເລີຍຢາກຫຼາຍແດ່ຈັກໜ້ອຍເນາະ. ເພື່ອໄປຮອດນະ ລວມໆແລ້ວຢ່າ 2000 ກວ່າບາດ ພີ່ນ້ອງເອີຍ ສອງຄົນນະ ຫຼາຍສົມຄວນຢູ່ໃດ໋ 2000 ກວ່າບາດພຸ້ນລະ ເພາະວ່າເປັນປຶ້ມ ເປັນບັດທີ່ແບບເຮົາເປີດໃໝ່ຫັ້ນນະເນາະ. ຈັ່ງໃດກໍໄວ້ມີໂອກາດເດີ ພີ່ນ້ອງເອີຍ ຊິໄປຢ້ຽມໄປຢາມໃໝ່. ແມ່ນ້ອງມິນຕານະ ຈຸດປະສົງນະ ຄວາມຄິດຂອງເຈົ້າຂອງນະ ຢາກໄປເດ້ ພີ່ນ້ອງເອີຍເນາະ. ຢາກໄປທ່ຽວທາງຝັ່ງໄທນະ ມັນເປັນຄວາມຝັນຂອງແມ່ນ້ອງມິນຕາແຕ່ນ້ອຍໆຢູ່ແລ້ວ. ແຕ່ວ່າແມ່ເຖົ້າໃນເຮືອນນະ ລາວບໍ່ຢາກເຫັນດີປານໃດ ພີ່ນ້ອງເອີຍ ລາວບໍ່ຢາກໃຫ້ແມ່ນ້ອງມິນຕາເດີນທາງໄກເນາະ ເພາະວ່າລາວເປັນຫ່ວງຫັ້ນນະ ພີ່ນ້ອງເອີຍ. ແມ່ໃນເຮືອນນະເພິ່ນເປັນຫ່ວງເນາະ. ມື້ນີ້ເພິ່ນກໍບໍ່ຢູ່ຊ້ຳ ທີແລກວ່າຊິພາເພິ່ນໄປຫາໝໍ ເພິ່ນພັດບໍ່ຢູ່ ມື້ນີ້ໄປນຳເມືອນາແລ້ວ ພີ່ນ້ອງເອີຍ. ຖ້າແມ່ນ້ອງມິນຕາຈະຢາກໄປຝັ່ງໄທນີ້ ແບບວ່າຄວາມຄິດແບບວ່າວາງແຜນຢາກໄປຝັ່ງໄທຈັ່ງຊັ້ນຈັ່ງຊີ້ນີ້ ເພິ່ນຊິຫ້າມເລີຍເດ້ ເພິ່ນບໍ່ຢາກໃຫ້ໄປ ເພິ່ນເປັນຫ່ວງໃນການເດີນທາງຫັ້ນລະ ພີ່ນ້ອງ ເພາະວ່າເດີນທາງໄກເນາະ ເພິ່ນກໍເລີຍແບບບໍ່ຢາກໃຫ້ໄປ. ຄືໄປເມື່ອກ່ອນນະກະເພິ່ນເປັນຫ່ວງເດ້ ພີ່ນ້ອງ ຢາກໃຫ້ກັບມາໄວໆເນາະ ເພິ່ນເປັນຫ່ວງແບບຈັກຈັ່ງໃດລະ. ໂອ້ ຂັ້ນເວລາໜ້ອຍໜຶ່ງ ພີ່ນ້ອງເອີຍ ມີອັນນ່າ ຄົນມາຮ້ອງຢູ່ຂ້າງເຮືອນນະເນາະ ເພິ່ນເອີ້ນຖາມ ເພາະວ່າຢູ່ທາງໝູ່ບ້ານຂອງແມ່ນ້ອງມິນຕາ ຊ່ວງນີ້ນະ ເພິ່ນມາສຳຫຼວດພົນລະເມືອງເນາະ ແຕ່ລະຄອບຄົວຫັ້ນນະ. ມື້ວານນີ້ກະຢູ່ຄອບຄົວຂອງແມ່ນ້ອງມິນຕາ ເພິ່ນກະສຳຫຼວດແລ້ວເນາະ ເພິ່ນກະຖາມກ່ຽວກັບຄົນຢູ່ໃນຄອບຄົວລະມີຈັກຄົນ ໄປເຮັດວຽກຢູ່ໃສແດ່ຈັ່ງຊີ້ນະ ເພິ່ນກະເລີຍເອີ້ນຖາມ ເພາະວ່າເຈົ້າໜ້າທີ່ເພິ່ນບໍ່ເຫັນມາຫັ້ນນະ ຊາວບ້ານອັນເຮືອນຂ້າງໆນີ້ລະ ພີ່ນ້ອງເອີຍ. ຈັ່ງໃດກະຄລິບນີ້ກະມາທັກທາຍ FC ພີ່ນ້ອງເອີຍ ມາເລົ່າເລື່ອງລາວເນາະ ຄວາມຮູ້ສຶກຂອງແມ່ນ້ອງມິນຕາໄປທ່ຽວຝັ່ງໄທມາ ຫຼືວ່າໄປທຳບຸນມາ ພີ່ນ້ອງເອີຍ. ຈຸດປະສົງທີ່ໄປໄທລອບນີ້ກະຈຸດປະສົງຫຼັກໆກະໄປທຳບຸນເນາະ ນຳແມ່ຮັກຢູ່ທາງຈັງຫວັດໂຄລາດແຫຼະ ພີ່ນ້ອງເອີຍ. ໄປແບບຮີບດ່ວນເນາະ ໄປແບບຮີບດ່ວນ ກະຄືໄປຕອນເຊົ້າວັນເສົາ ຮອດ 2 ທຸ່ມເຄິ່ງຢູ່ ຮອດພຸ້ນນະ ພີ່ນ້ອງເອີຍ. ແລ້ວກະກັບຕອນເຊົ້າວັນຈັນ ກັບຕອນເຊົ້າວັນຈັນ ຖືວ່າເວລາໜ້ອຍດຽວ ແຕ່ມັນກະຄຸ້ມຄ່າ ພີ່ນ້ອງເອີຍ. ແມ່ນ້ອງມິນຕາບໍ່ເຄີຍໄປເນາະ ຄຸ້ມ ຄຸ້ມ ກະຄືວ່າໄດ້ເຫັນເນາະ ໄດ້ເຫັນແນວແປກໆ ແມ່ນ້ອງມິນຕາດີໃຈເດ້ ພີ່ນ້ອງເອີຍ. ເຖິງວ່າເວລາຊິບໍ່ຫຼາຍເນາະ ເຖິງວ່າເວລາຊິບໍ່ຫຼາຍ ແຕ່ແມ່ນ້ອງມິນຕາກໍໄດ້ໄປເຫັນພື້ນຖານໂຄງລ່າງ ຫຼາຍໆສິ່ງຫຼາຍໆຢ່າງທີ່ມັນແປກໆເນາະ ກະຄືວ່າປະເທດເພິ່ນນະເປັນຈັ່ງໃດ. ຄັນຊິເວົ້າແລ້ວກະຕາມທີ່ແມ່ນ້ອງມິນຕາເຫັນນະ ແມ່ນ້ອງມິນຕາກະຈົນບໍ່ຈັກແນວຊິວ່າ ພີ່ນ້ອງເອີຍ ມັນສຸດຍອດອີ່ຫຼີເນາະ ປະເທດເພິ່ນພັດທະນາແລ້ວ ພີ່ນ້ອງເອີຍ. ແລ້ວກະກຳລັງພັດທະນາໄປເລື້ອຍໆ ຕາມເບິ່ງຫັ້ນນະ ພີ່ນ້ອງ. ເບິ່ງຄວາມສະອາດສະອ້າງນີ້ ໂອ້ຍ ບໍ່ຢາກເວົ້າເລີຍເນາະ ມັນສະບາຍຕາຫັ້ນນະ ພີ່ນ້ອງເອີຍ. ສິ່ງທີ່ປະທັບໃຈສຸດໆ ກໍຄືເລື່ອງຖະໜົນຫົນທາງຫັ້ນລະ ໄປ ມາສະດວກສະບາຍແບບອີ່ມເນາະ, ຄັນຊິວ່າແລ້ວກໍອີ່ມ ອີ່ມກໍຄືແບບພຽງພໍແລ້ວນະພີ່ນ້ອງເອີຍ. ແມ່ນ້ອງມິນຕາຮູ້ສຶກປະທັບໃຈແຮງອີ່ຫຼີ. ໂອເຄເດີພີ່ນ້ອງເອີຍ, ສຳລັບຄລິບນີ້ກໍມາຮອດນີ້ກໍຊິໄດ້ຂໍຈົບພຽງສ່ຳນີ້ກ່ອນ. ຂໍຂອບບຸນຂອບຄຸນນຳ FC ທຸກທ່ານເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ທາງຕ່າງປະເທດ ທີ່ເຂົ້າມາຕິດຕາມຮັບຊົມ, ກົດໄລກົດແຊໃຫ້ແມ່ນ້ອງມິນຕາ. ຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ຂໍໃຫ້ທຸກຄົນຢູ່ດີມີແຮງ, ປາສະຈາກໂລກໄພໄຂ້ເຈັບເນາະ, ຫາເງິນຫາຄຳຂໍໃຫ້ລ່ຳໃຫ້ລວຍ, ຖືກຫວຍລວຍເລກເບິດສູ່ຜູ້ສູ່ຄົນ, ນອນຫຼັບຂໍໃຫ້ໄດ້ເງິນໝື່ນ, ນອນຕື່ນຂໍໃຫ້ໄດ້ເງິນແສນເດີເນາະ. ເດີນທາງໄປທາງໃດຂໍໃຫ້ຕະຫຼອດປອດໄພ, ສາທຸເນາະ. ຄລິບນີ້ໄປກ່ອນເດີພີ່ນ້ອງເອີຍ. ໄວ້ພົບກັນ EP ຕໍ່ໄປ. EP ນີ້ໄປກ່ອນ, ຂໍກ່າວຄຳວ່າສະບາຍດີ.